ນີ້ເດ້ ແຂ້ວຕັກແຕ້ນີ້ ແຂ້ວເລື່ອຍນີ້ນະເນາະ ສອງຂ້າງ ຖ້າມາຈີກຢູ່ນີ້ ຈີກຈົນອ່ອນນີ້ກໍບໍ່ໄດ້ໃສ່ເດ້ນີ້ ແຂງຈົນອ່ອນກໍບໍ່ໄດ້ໃສ່ແລ້ວ ມັນບໍ່ລົງເນາະ ບໍ່ຖືກບ່ອນຈັກນີ້ເນາະ. ເຮົາຈະຈີກບ່ອນຈັກໆ ຈັກໆນີ້ລະ ເຮົາເອົາມືເຮົາມາໄວ້ຂ້າງໜຶ່ງ ເພື່ອກັນເລັບ ເວລາເຮົາຈີກເລັບມັນຊິຖືກເນາະ ເລັບມັນຊິຖືກ. ອອກມາແລ້ວໃສ່ຕອນທີ່ວ່າອະໄວຍະວະແຂງໂຕເນາະ ຂະນ້ອຍພ້ອມທຳງານ ຈັ່ງໃສ່ ໃສ່ອ່ອນບໍ່ໄດ້ເດ້ ກະລຸກມຸກກະລຸກແມກນີ້ຫັ້ນເດ້ ຈັບເພິ່ນຂຶ້ນ ມັນກໍບໍ່ຂຶ້ນໄດ້ ຄັນເພິ່ນອ່ອນນີ້ບໍ່ໄດ້ເນາະ ຕ້ອງໃສ່ຕອນເພິ່ນແຂງ. ແລ້ວວ່າເວລາຊິໃສ່ອີກ ຄັນມາສຸກທາງນີ້ເຂົ້າບໍ່ ກໍໄດ້ແມ່ນບໍ່ ບໍ່ຖືກເບື້ອງເນາະ ເຮົາຕ້ອງເບິ່ງເບື້ອງ ມີດ ອັນນີ້ມີດເນາະ ແລ້ວກໍບີບປາຍນີ້ໄວ້ກ່ອນຊິໃສ່ ບີບປາຍນີ້ເພື່ອບໍ່ໃຫ້ມີລົມ ແລ້ວກໍສຸບເຂົ້າ ຍາວສ່ຳໃດ ຈ້ຳສ່ຳໃດ ສຸບສ່ຳນັ້ນເນາະ. ສຸບແລ້ວ ແລ້ວກິດຈະກຳແລ້ວເນາະ ແລ້ວກິດຈະກຳແລ້ວ ໃຫ້ຢູ່ບ້ານພັກຢູ່ຮ້ານຢູ່ຫຍັງຫຍັງ ມັນຈະມີ ຖ້າບໍ່ມີເຈ້ຍອະນາໄມກໍເອົາແພເນາະ ແພຂົນໜູ ແພອາບນ້ຳ ເຂົາມີແຕ່ວ່ານອນຢູ່ບ່ອນນອນ ສາວມີເນາະ ໃຜເຄີຍໄປນອນເນາະ ເອົາແພຫັ້ນ ເອົາແພຫັ້ນ ປ້ອງກັນບໍ່ໃຫ້ນ້ຳເມືອກ ອະສຸຈິຫັ້ນນະ ຖ້າວ່າມືເຮົາມີບາດແຜ ກໍລະນີຜູ້ສາວນັ້ນມີເຊື້ອ HIV ເນາະ ມັນຈະເຂົ້າໄປຕິດເຮົາໄດ້ງ່າຍ ແຕ່ເຮົາກໍຕ້ອງເອົາແພ ຫຼືວ່າເອົາຜ້າອະນາໄມເອົາອອກ ກັນບໍ່ໃຫ້ຖືກ ເພາະວ່າມັນຕິດທາງເພດສຳພັນເນາະ. ເອົາອອກມາແລ້ວລະ ເອົາໄປໄວ້ໃສ? ໄປເກັບໄວ້ຄືນບໍ່? ເກັບໄວ້ແລ້ວບັດຊິໃຊ້ແລ້ວມາລ້າງເອົາໃໝ່. ຖິ້ມໃສ່ຖັງຂີ້ເຫຍື້ອເນາະ ຖິ້ມໃສ່ຖັງຂີ້ເຫຍື້ອ ປ້ອງກັນບໍ່ໃຫ້ເບິ່ງ ໃຫ້ໃກ້ໆມືເດັກນ້ອຍແດ່ ເພາະວ່າເດັກນ້ອຍມັນເຫັນນີ້ ວ່າແນວອື່ນພໍໃສ່ແລ້ວ ແລ້ວລູກກໍມາເປົ່ານີ້ນະ. ເຂົ້າໃຈແລ້ວຕິ? ຄັນເຂົ້າໃຈໃສ່ນີ້ ຊິບໍ່ຕິດລະ ໜອງໃນ ຊິບໍ່ຕິດລະ ພະຍາດຕິດຕໍ່ທາງເພດສຳພັນ. ຜູ້ບາງຄົນໃສ່ວ່າເປັນຫຍັງຖົງມັນແຕກ ຍ້ອນມັນມີລົມເນາະ ເພາະວ່າຈະໃສ່ບໍ່ຖືກວິທີ ສຸບເຂົ້າເລີຍ ແລ້ວເວລາເຮັດມາແລ້ວ ເຮົາເຮັດກິດຈະກຳແລ້ວ ຖົງມັນຈະແຕກ ເພາະວ່າມັນມີລົມຢູ່ໃນຖົງເນາະ. ແລ້ວກໍສອງມາແລ້ວ ໃສ່ຂະໜາດຂອງອະໄວຍະວະເຮົາບໍ່ທໍ່ກັນກັບຖົງຢາງອະນາໄມເນາະ. ອັນນີ້ຂະໜາດ 52 ເນາະ ມັນຈະມີ 52 49 49 52 ບວກ 52 ລົບ 52 ເນາະ. ຄັນບວກ 52 ຄືວ່າຂະໜາດໃຫຍ່ ແບບຂອງພວກເອີຣົບເນາະ. ຂະໜາດເອເຊຍເຮົາກໍລະດັບສ່ຳ 52 ນີ້ຖືວ່າໂອເຄແລ້ວເນາະ. ຄັນວ່າ 49 ນີ້ມັນກໍຈະແຕກ ມັນນ້ອຍ ເວລາສຸບເຂົ້າໄປ ມັນຮັດກັນໜ້ອຍໆ ອັນນັ້ນເດ້. ກະເວລາເຮັດກິດຈະກຳກໍມັນແຕກເນາະ ເຫັນບໍ່? ຖົງຢາງ ເພິ່ນບອກວ່າຖົງຢາງນີ້ມັນບໍ່ດີ ມັນແຕກ ມັນດີເນາະ ມັນໜຽວໃດ໋ ເພາະວ່າຖົງຢາງນີ້ມັນໜຽວ ໜຽວແລ້ວກໍບາງເນາະ. ຜູ້ລາງຄົນວ່າບໍ່ຢາກໃສ່ຖົງຢາງ ໃສ່ບໍ່ຄັກ ຂ້າພະເຈົ້າເຄີຍລອງແລ້ວຄັກ ເພາະວ່າເວລາເຮົາໃສ່ປັບ ຂະນ້ອຍແຂງໂຕມັນຈະແນບກັບເນື້ອເຮົາເລີຍ ມັນເປັນເນື້ອດຽວກັບໜັງເຮົາ ບໍ່ມີຄວາມຮູ້ສຶກດອກວ່າມັນຊິເປັນແບບຖົງຢາງນະ. ເພາະວ່າເວລາເຮົາໃສ່ເຂົ້ານັ້ນແຂງປັບມັນຈະເຄັ່ງຈັ່ງຊີ້ເນາະ ເຄັ່ງແລ້ວມັນຈະເປັນເນື້ອດຽວກັບໜັງເຮົາເລີຍເນາະ ມັນຈະບໍ່ ແລ້ວກະນ້ຳເມືອກຂອງຖົງຢາງອະນາໄມນີ້ມັນກະຈະບໍ່ເປັນພິດ ເພາະວ່າມັນສະກັດຈາກທຳມະ